ກອງປະຊຸມເຜີຍແຜ່ກົດໝາຍວ່າດ້ວຍສະຫະກອນ, ດຳລັດວ່າດ້ວຍກະສິກຳແບບມີສັນຍາ ແລະ ດຳລັດວ່າດ້ວຍທີ່ດິນກະສິກຳ ຈັດຂຶ້ນໃນຕົ້ນເດືອນມິຖຸນາ ປີ 2025 ຢູ່ທີ່ສູນຄົ້ນຄວ້າກະສິກຳໂພນງາມ ພະແນກກະສິກຳປ່າໄມ້ ແຂວງຈຳປາສັກ. ໃຫ້ກຽດເປັນປະທານຂອງທ່ານ ສົມພອນ ແກ້ວຫາວົງ ຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ ຈາກກະຊວງກະສິກຳ ແລະ ປ່າໄມ້, ມີຮອງປະທານສະພາ, ຫົວໜ້າ ແລະ ຮອງຫົວໜ້າພະແນກການ ແລະ ອົງການຈັດຕັ້ງທີ່ກ່ຽວຂ້ອງຂອງແຂວງ ແລະ ເມືອງ ຈາກແຂວງຄຳມ່ວນ, ສະຫວັນນະເຂດ, ຈຳປາສັກ, ສາລະວັນ, ເຊກອງ, ອັດຕະປືເຂົ້າຮ່ວມ. ທ່ານ ສົມພອນ ແກ້ວຫາວົງ ໄດ້ໃຫ້ຊາບວ່າ ໃນໄລຍະຜ່ານມາ, ພັກເຮົາໄດ້ຖືສຳຄັນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ແລະ ໄດ້ນຳພາສ້າງ, ປັບປຸງ, ເຜີຍແຜ່, ນຳໃຊ້ກົດໝາຍນິຕິກຳຕ່າງໆ ເປັນເຄື່ອງມືໃນການຄຸ້ມຄອງລັດສົມ ແລະ ພັດທະນາຂົງເຂດການເມືອງ, ເສດຖະກິດສັງຄົມ, ເຮັດໃຫ້ການເມືອງ ແລະ ເສດຖະກິດສັງຄົມ ມີການພັດທະນາເປັນກ້າວໆ. ເວົ້າລວມວ່າສະເພາະຂົງເຂດກະສິກຳ ແລະ ປ່າໄມ້ ກໍມີຫຼາຍກົດໝາຍ, ຫຼາຍນິຕິກຳທີ່ໄດ້ສ້າງ, ປັບປຸງ, ເຜີຍແຜ່ ແລະ ຈັດຕັ້ງປະຕິບັດ. ໃນນັ້ນ, ວຽກງານຈັດຕັ້ງການຜະລິດ, ວຽກງານຄຸ້ມຄອງການຊື້ຂາຍຜົນຜະລິດກະສິກຳ, ວຽກງານຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ ກໍແມ່ນວຽກສຳຄັນທີ່ເປັນກຳລັງແຮງໃນການຜະລິດກະສິກຳໃຫ້ມີຄຸນນະພາບ ແລະ ປະລິມານຂຶ້ນຕື່ມ. ຈາກນັ້ນກໍໄດ້ເຜີຍແຜ່ກົດໝາຍ ແລະ ດຳລັດ ຄືກົດໝາຍວ່າດ້ວຍສະຫະກອນ ມີຈຸດປະສົງກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການສ້າງຕັ້ງ, ການເຄື່ອນໄຫວ, ການຄຸ້ມຄອງ ແລະ ການຕິດຕາມກວດກາສະຫະກອນ ເພື່ອສົ່ງເສີມ ແລະ ພັດທະນາການຜະລິດ, ການບໍລິການ, ການດຳເນີນກິດຈະການຂອງສະຫະກອນ ໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວເຂັ້ມແຂງ, ແນໃສ່ຮັບປະກັນການແກ້ໄຂຄວາມທຸກຍາກ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ນັບມື້ນັບດີຂຶ້ນ.